ໂອເຄ ສະບາຍດີທຸກທ່ານທີ່ເຂົ້າມາຮັບຊົມກັນໃນຄລິບນີ້. ຂ້ອຍຈະມາສອນວິທີການຢືນຢັນຕົວຕົນ ຢືນຢັນພິນ ເພື່ອຮັບເງິນຈາກຢູທູບເບີເນາະ. ສຳລັບພີ່ນ້ອງທ່ານໃດສົນໃຈເລື່ອງການຕັດຕໍ່ວິດີໂອ ການເຮັດຢູທູບເບີໃນປະເທດລາວ ຫຼືວ່າໄທ ຫຼືວ່າສົນໃຈເລື່ອງການທຳການຕະຫຼາດອອນລາຍດ້ວຍວິດີໂອ ກໍຢ່າລືມກົດຕິດຕາມຊ່ອງນີ້ ຈະມີວິດີໂອມາສອນກັນເປັນປະຈຳເນາະ. ສຳລັບຄລິບນີ້ຂ້ອຍຈະມາສອນວິທີການຢືນຢັນພິນເພື່ອຮັບເງິນຈາກຢູທູບເບີເນາະ. ຖືວ່າຢືນຢັນດ້ວຍໂທລະສັບມືຖື ໃຊ້ພຽງໂທລະສັບມືຖືເທົ່ານັ້ນເນາະ. ຖືວ່າດີໃຈຫຼາຍ ມື້ນີ້ກໍເປັນມື້ທີ່ຂ້ອຍໄດ້ຮັບພິນ ຫຼືວ່າຮັບຈົດໝາຍຈາກກູເກີນັ້ນເອງເນາະ. ເມື່ອເຮົາຜ່ານກົດຂອງຢູທູບ ກໍຄືມີຜູ້ຕິດຕາມ 1000 ຄົນ ຫຼືວ່າມີເວລາໃນການຮັບຊົມຄລິບວິດີໂອຂອງເຮົາ 4000 ຊົ່ວໂມງ ທຸກໆຄລິບ ລວມໃນຊ່ອງຂອງເຮົາ ມັນຈະພິຈາລະນາໃຫ້ ຖ້າວ່າບໍ່ມີການລະເມີດລິຂະສິດຂອງຢູທູບ ທຳຕາມກົດຕາມຂັ້ນຕອນຂອງຢູທູບ ກໍຄືວ່າເຮົາບໍ່ໄປເອົາຄລິບຂອງຄົນອື່ນມາລົງ. ນີ້ກໍເມື່ອມັນອະນຸມັດເປີດສ້າງລາຍໄດ້ໄດ້ ແລ້ວມັນຈະສະສົມເງິນຢູ່ໃນຢູທູບຂອງເຮົາເມື່ອເຖິງ 10 ຫຼຽນ ຫຼືວ່າ 10 ໂດລາເນາະ ແລ້ວມັນຈະສົ່ງຈົດໝາຍ ເຂົາເອີ້ນວ່າພິນເນາະ ສົ່ງຈົດໝາຍມາໃຫ້ເຮົາເພື່ອໄປໃສ່ໃນກູເກີແອັດເຊັນ ຢືນຢັນວ່າເຮົາມີຕົວຕົນຢູ່ແທ້ຈິງ ແລະ ເພື່ອກອກບັນຊີທະນາຄານ ແລ້ວກະຮັບເງິນໄດ້ຈາກຢູທູບເນາະ. ສຳລັບວິທີການໃສ່ບັນຊີທະນາຄານເພື່ອຮັບເງິນຈາກຢູທູບເບີ ມີວິທີແນວໃດ? ທ່ານໃດສົນໃຈຢາກຮູ້ກໍສາມາດເຂົ້າທີ່ລິງດ້ານລ່າງໃຕ້ຄລິບວິດີໂອນີ້ເນາະ. ຂ້ອຍຈະແປະລິງໄວ້ທີ່ດ້ານລ່າງໃຕ້ຄລິບວິດີໂອນີ້ເນາະ ສຳລັບວິທີການໃສ່ບັນຊີທະນາຄານເພື່ອຮັບເງິນຈາກຢູທູບເນາະ. ຖືວ່າຂ້ອຍກໍດີໃຈຫຼາຍເນາະ ຜົນງານ 3 ເດືອນທີ່ເລີ່ມສ້າງຊ່ອງຢູທູບຂຶ້ນມາ ກໍໄດ້ຮັບພິນແລ້ວ ກໍຖືວ່າດີໃຈເນາະ. ໂອເຄ ຄລິບນີ້ຂ້ອຍຈະມາສອນຢືນຢັນພິນດ້ວຍໂທລະສັບມືຖືເນາະ ມີວິທີງ່າຍໆເນາະ ເຊິ່ງມີວິທີແນວໃດ ໄປເບິ່ງກັນເລີຍ. ກ່ອນອື່ນມາທີ່ກູເກີເນາະ ປຶ້ງ ຈາກນັ້ນ ພິມຄຳວ່າຢູທູບເບີ ໜ້າແລກນີ້ເນາະ ປຶ້ງ ຈາກນັ້ນກະມາທີ່ລົງຊື່ເຂົ້າໃຊ້ງານຢູທູບເບີໂຕນີ້ນີ້ເນາະ ຫຼືວ່າເອີ້ນວ່າລັອກອິນເຂົ້າຫຼັງບ້ານຢູທູບເບີເນາະ ຫຼືວ່າເຂົ້າແອັດເຊັນກໍໄດ້ນະ. ຫຼັງຈາກນັ້ນກະເລືອກບັນຊີຂອງຢູທູບຂອງທ່ານເນາະ. ໃສ່ລະຫັດ ຫຼືວ່າພາສເວີດເນາະ. ຈາກນັ້ນໃຫ້ກົດຖັດໄປໄດ້ເລີຍ ປຶ້ງ. ທີນີ້ກະໃຫ້ມາທີ່ປຸ່ມມົນໆ ໂຕນີ້ນີ້ເນາະ ປຶ້ງ. ຫຼັງຈາກນັ້ນໃຫ້ເລືອກ Creator Studio ເນາະ ປຶ້ງ. ເມື່ອມາໃນໜ້ານີ້ແລ້ວເນາະ ໃຫ້ມາທີ່ຊ່ອງນີ້ເນາະ. ຫຼັງຈາກນັ້ນໃຫ້ມາທີ່ການສ້າງລາຍໄດ້ນີ້ເນາະ ເຂົ້າໄປເລີຍ ປຶ້ງ. ເມື່ອມາໃນໜ້ານີ້ເນາະ ໃຫ້ມາທີ່ການຕັ້ງຄ່າແອັດເຊັນໂຕນີ້ເນາະ. ຫຼັງຈາກນັ້ນໃຫ້ມາທີ່ ຫຼືວ່າເຂົ້າບ່ອນນີ້ນີ້ກໍໄດ້ເນາະ ແຕ່ວ່າຂ້ອຍຈະໄປຢືນຢັນຢູ່ອີກບ່ອນໜຶ່ງຕ່າງຫາກເນາະ. ມາທີ່ສາມຂີດນີ້ເນາະ ແລ້ວກໍມາທີ່ເລືອກສາມຂີດເນາະ ເລືອກສາມຂີດປຶ້ງ ແລ້ວກໍມາທີ່ໂຕຟັນເຟືອງນີ້ເນາະ ແອັກເຄົາຫຍັງ ປຶ້ງ ໃຫ້ເລືອກເຊັດຕິງນີ້ເນາະ ປາບ. ຫຼັງຈາກນັ້ນໃຫ້ມາເຂົ້າຕົວນີ້ເນາະ ຢືນຢັນເນາະ ເພື່ອຢືນຢັນເນາະ ກົດເຂົ້າໄປ ປຶ້ງ ມັນກະຈະບອກໃຫ້ໃສ່ພິນຢູ່ນີ້ນີ້ເນາະ. ຫຼັງຈາກນັ້ນທ່ານກະໃຫ້ຄລິກທີ່ນີ້ໄດ້ເລີຍ ປຶ້ງ ໃສ່ບໍ່ເກີນສາມຄັ້ງເນາະ ບໍ່ໃຫ້ເກີນສາມຄັ້ງເນາະ. ຫຼັງຈາກນັ້ນກະໃຫ້ທ່ານນັ້ນໃສ່ໝາຍເລກຈາກຈົດໝາຍ Google AdSense ມາໃຫ້ເຮົາຫົກໝາຍເລກເນາະ ໃສ່ໄປເລີຍ. ເມື່ອໃສ່ພິນຮຽບຮ້ອຍແລ້ວ ກະໃຫ້ທ່ານນັ້ນກົດຄຳວ່າຢືນຢັນພິນນີ້ເນາະ ປຶ້ງ ໂອເຄ ທີນີ້ລອງມາເບິ່ງກັນວ່າມັນໄດ້ ຫຼື ບໍ່ໄດ້ເນາະ. ໃຫ້ມາທີ່ສາມຂີດຄືເກົ່າ Account ແລ້ວກໍມາທີ່ Setting ອີກຄັ້ງໜຶ່ງ. ສັງເກດມັນຈະບໍ່ເຫັນຕົວຄຳວ່າຢືນຢັນຕົວເຮົາໃສ່ເມື່ອກີ້ຫັ້ນເນາະ ຢູ່ນີ້ເນາະ. ຖ້າມັນບໍ່ເຫັນອັນນັ້ນກໍຖືວ່າເຮົາຢືນຢັນຕົວຕົນເປັນໄປທີ່ຮຽບຮ້ອຍແລ້ວເນາະ. ທີນີ້ກະ ຕໍ່ໄປກະເປັນຂັ້ນຕອນຂອງການປ້ອນໝາຍເລກບັນຊີທະນາຄານເພື່ອຮັບເງິນຈາກ YouTube ນັ້ນເອງ. ສຳລັບວິທີການໃສ່ບັນຊີທະນາຄານເພື່ອຮັບເງິນຈາກຢູທູບເບີ ມີວິທີແນວໃດ? ທ່ານໃດສົນໃຈຢາກຮູ້ກໍສາມາດເຂົ້າທີ່ລິງດ້ານລ່າງໃຕ້ຄລິບວິດີໂອນີ້ເນາະ. ຂ້ອຍຈະແປະລິງໄວ້ທີ່ດ້ານລ່າງໃຕ້ຄລິບວິດີໂອນີ້ເນາະ ສຳລັບວິທີການໃສ່ບັນຊີທະນາຄານການຄ້າຕ່າງປະເທດລາວເພື່ອຮັບເງິນຈາກ YouTube ເນາະ. ຂ້ອຍຫວັງວ່າຄລິບນີ້ຈະຊ່ວຍທ່ານ ແລະ ຄົນທີ່ທ່ານຮັກໄດ້ ສຳລັບໃຜທີ່ຢາກເປັນຢູທູບເບີ. ສຳລັບໃຜທີ່ເພິ່ງເຂົ້າມາໃໝ່ກໍຝາກກົດຕິດຕາມ ແລະ ກົດກະດິ່ງ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໄປເນາະ.